ຊິຕົ້ມເຂົ້າປຽກພີ່ນ້ອງ ຕົ້ມເຂົ້າປຽກກິນເຊົ້າເນາະ. ສະບາຍດີ ກາບສະບາຍດີ ສະຫວັດດີເດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ. ແຈ້ງຢູ່ບໍ່ລະ? ແມ່ຖ່າຍເດັ່ນບ່າຍ ປົກກະຕິກ້ອງແມ່ມັນບໍ່ຢາກແຈ້ງນະ ເດັ່ນບ່າຍ. ກຳລັງຊິຕົ້ມເຂົ້າປຽກພີ່ນ້ອງເນາະ ຄິດຢາກຕົ້ມເຂົ້າປຽກແຕ່ເຊົ້າ. ຮະ? ອີຫຍັງ? ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ເວົ້າແຮງໆຕິລະ ສະບາຍດີປ້າລຸງ. ໄດ້ໄວ້ ໃສ່ເບິ່ງເລັບຕົວເອື້ອຍເຮັດໃຫ້ເບິ່ງຫາ. ເຮັດແນວໃດ? ນີ້. ໂອ້ຍ ເປື້ອນບໍ່ເປື້ອນພຸ້ນ ເອົາອີຫຍັງມາທາ ດຳບໍ່ດຳ. ສະບາຍດີປ້າລຸງ ສະບາຍດີປ້າລຸງ. ມື້ນີ້ມາພົບກັບນ້ອງດິງດິງເດີ. ຕົ້ມອັນນັ້ນ ນ້ຳຊຸບກະດູກໝູພີ່ນ້ອງ ກະດູກໝູໃສ່ ເອົ້າ ໃສ່ກ້ອນເລືອດເນາະ. ຕົ້ມໃຫ້ນັກຮຽນກ່ອນພີ່ນ້ອງເອີຍ ກ່ອນໄປສົ່ງນັກຮຽນ. ນັກຮຽນຄິດຢາກແລ້ວ ຢາກຢູ່ບໍ່ລະ ຕົ້ມເຂົ້າປຽກ? ຮະ? ຮະ? ບໍ່ຢາກເລີຍ. ຢາກກິນເຂົ້າຜັດ ເຂົ້າຜັດໄຂ່. ມີຕົ້ມເຂົ້າປຽກ ວ່າຢາກກິນເຂົ້າຜັດ ມັນກໍບໍ່ມີເດ້. ຜັດຜັກກໍໄດ້ ຜັກບຸ້ງເບິດບໍ່? ຜັດຜັກກັບອັນເຂົ້າຜັດ ກິນໄດ້ເລີຍ ບໍ່ເບື່ອບໍ່ວະ? ບໍ່ເບື່ອ ແຊບ. ເອີ ກໍປ່ຽນເມນູເລີຍ ມື້ນີ້ກໍເປັນເມນູຕົ້ມເຂົ້າປຽກ ແຕ່ວ່າ ກໍບໍ່ໄດ້ກິນເຂົ້າຜັດຕາຍແມ່ເດ້ ຍັງວ່າຊິປ່ຽນເມນູ. ຮະ? ຕອນແລງກະປີ້ງເປັດ ຕອນແລງກະປົ່ນປາ. ປົ່ນປາໃສ່ ໃສ່ໄຂ່ນຳພີ່ນ້ອງ. ບໍ່ນາ ໝົດນີ້ຊິໃສ່ໝໍ້ ໄຂ່ຕົ້ມນຳ. ລູກສາວກໍຊິຢາກມັກກິນໄຂ່ຕົ້ມ. ມັກຢູ່ບໍ່ໄຂ່ຕົ້ມ? ມັກ. ນີ້ ຄິດວ່າບໍ່ມັກອີກເທື່ອ. ບໍ່ນາ ມັນບໍ່ທັນລະສຸກ. ຄັນບໍ່ມັກ ຄັນຂ້ອຍບໍ່ມັກກະຕົ້ມໃຫ້ອີດິງບໍ່? ບໍ່ມັກກະບໍ່ກິນແຫຼະ ເຮົາຊິກິນເອງ ບໍ່ມັກ. ຊິໃສ່ນ້ຳຊຸບອັນນີ້ພີ່ນ້ອງ ນີ້ເດ້ ເຫັນເຂົາອັນນັ້ນ ມັນເປັນສູດແບບວ່າສູດສຳເລັດແລ້ວນະ. ຕົ້ມຍຳໃດຄືຈະວ່າແຊບໆ ກ໋ວຍຕຽວນ້ຳສຳເລັດຮູບ ນ້ຳຂຸ້ນ ນ້ຳໃສ ອະລ່ອຍ ຍອດຂາຍອັນດັບໜຶ່ງພຸ້ນເດ້. ບໍ່ເຫັນຂອງແມ່ນະເນາະ. ຜັກຫອມ ອັນນີ້ຜັກຫອມທີ່ແມ່ນ້ຳກິງຕຽມໄວ້ພີ່ນ້ອງ. ແຕ່ວ່າດິງດິງມັກໄດ໋ ດິງດິງມັກຢູ່ບໍ່ຕົ້ມເຂົ້າປຽກ? ຮະ? ອີຫຼ້າມັກກິນຢູ່ບໍ່? ອີຫຼ້າມັກກິນກ້ອນເລືອດ ແຕ່ວ່າເອື້ອຍບໍ່ຄ່ອຍມັກປານໃດດອກ ຈະມັກເປັນຜັດຜັກຫຼືເຂົ້າຜັດ. ດຽວແມ່ນ້ຳກິງຊິໃສ່ນ້ຳຊຸບອັນນີ້ພີ່ນ້ອງ. ງ່າຍດີເນາະ ແຕ່ກໍມັນກໍແຊບດີ. ແຕ່ບໍ່ທັນໄດ້ປຸງເດ້ນີ້. ໂອ້ຍ ລົດດີ. ແຕ່ວ່າທີ່ຈິງໃສ່ແຕ່ອັນນີ້ມັນກໍນົວລະມັ້ງ. ອີດິງກະມີແຕ່ເຈາະ ເຈາະ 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 ເຈາະຢູ່ ເຈາະກັບເຈາະ. ເອົາອີກ ເຊົ້າພີ່ນ້ອງເອີຍ ແຕ່ເຊົ້າໆເລີຍນະ. ປົກກະຕິຕົ້ມຍຳແດງມັນຈັ່ງຄັກ ກິນນຳມີແຕ່ກະດູກໝູ. ເອົາຈັກສອງຈອງພໍບໍ່? ອຸ້ ປາບຸກຈັງ. ພໍແຫຼະ ມັນບໍ່ນົວແລ້ວ ຈັກຊິເພີ່ມໃສ່. ປົກກະຕິເຂົາວ່າຖົງໜຶ່ງນີ້ຕົ້ມໄດ້ຫຼາຍໝໍ້ເດ້ ຕົ້ມນ້ຳ 12 ລິດໃນໝໍ້ຈືດ. ອໍ ແຕ່ວ່າໝໍ້ນ້ອຍໆນີ້ເດ້ ເປັນກິນໃສ່ສອງສາມເທື່ອພຸ້ນເດ້. ແຕ່ວ່າຢູ່ເຮືອນກໍມັກກິນນະ ຕົ້ມເຂົ້າປຽກກໍມັກຕົ້ມເລີຍເດ້. ແມ່ນ້ຳຄິງນີ້ມັກ ແມ່ນ້ຳຄິງມັກເສັ້ນ. ແມ່ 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 ເມື່ອກີ້ນີ້ຈະບອກວ່າພໍແຫຼະ ຂ້ອຍເກືອບໄປກົດປິດເລີຍ. ພໍກ່ອນກໍໄດ້ ໄປຫາເຂົ້າກ່ອນ. ດຽວມາເບິ່ງກັນ. ໂອ້ ເປັນຕາແຊບແທ້. ນີ້ພີ່ນ້ອງ ກ້ອນເລືອດຫຼາຍໆເນາະ. ເພາະວ່າມັກກິນ. ນີ້ ເປັນຕາແຊບ. ນົວດີເນາະ ໃສ່ໂຕນີ້ມັນນົວດີພີ່ນ້ອງເອີຍ ມັນແຊບ ມັນຫອມດີເວ້ຍ ແມ່ນ້ຳຄິງມັກ. ອັນນີ້ຊື້ກິນໄດ້ຫຼາຍເທື່ອແລ້ວແຫຼະ ສູດໂຕນີ້ຫັ້ນເນາະ ຜາໄທບໍ. ຈັກໜ້ອຍຈັກຊິໃສ່ເສັ້ນພີ່ນ້ອງ ເອົາພົດອີກກ່ອນຈັກໜ້ອຍ ຈັກ 2 ນາທີ ພໍແລ້ວພີ່ນ້ອງ. ດຽວເຮົາຈະໃສ່ເສັ້ນ ອັນນີ້ເປັນເສັ້ນເຂົ້າປຽກຖົງເນາະ. ທີ່ຈິງແມ່ນ້ຳຄິງ ໂອ້ຍ ໂອ້ຍ ຄູ່ ທີ່ຈິງແມ່ນ້ຳຄິງມັກອັນນັ້ນ ເສັ້ນເຂົ້າປຽກອັນນັ້ນນະ ເຂົ້າປຽກໂລ ຮູ້ສຶກວ່າມັນແຊບ ແລ້ວກໍມັນນຸ້ມກວ່າກັນເນາະ. ນີ້ ແບບເອົາໃສ່ຄາໝໍ້ເລີຍເດີພີ່ນ້ອງ ແບບບໍ່ຕ້ອງລວກເນາະ ຕັກກິນສຳບາຍ ແບບວ່າກິນເລີຍຫັ້ນນະ ຄາບດຽວເນາະ ເຮົາບໍ່ໄດ້ຕົ້ມແບບນີ້ ນີ້ ບໍ່ໄດ້ລວກໃຫ້ມັນຍາກ ທ່ຽວລະຖ້ວຍລະຖ້ວຍ ບໍ່ໄດ້ເຮັດແນວນັ້ນເນາະ ຕົ້ມໃສ່ໝໍ້ຈັ່ງຊີ້ເລີຍ ກະຕັກຖ້ວຍໃຜຖ້ວຍມັນ. ເຂົ້າປຽກໂລມັນຊິແຊບກວ່າກັນ ແມ່ນ້ຳຄິງວ່າໄດ໋. ອັນນີ້ມັນມີແຕ່ເຂົ້າປຽກຖົງບ້ານເຮົາເນາະ ເຂົ້າປຽກໂລບໍ່ມີ ໄຂ່ຕົ້ມພ້ອມ. ນີ້ ມາໃຫ້ລູກສາວ ລູກສາວມາກິນໄຂ່ຕົ້ມສີ່ໜ່ວຍ. ຕົ້ມເຂົ້າປຽກແມ່ນ້ຳຄິງ ມາລູກມາ ເອົາຖ້ວຍມາ. ໂອ້ ນັກຮຽນ ນັກຮຽນມາເພີ່ມ. ຮະ? ກິນເຂົ້ານຳກັນ ເວົ້າແຮງໆແດ່ຕິ. ມາກິນເຂົ້ານຳກັນເດີ ຕົ້ມເຂົ້າປຽກແຕ່ເຊົ້າພີ່ນ້ອງ. ສາວດິງດິງ ຫາກຈະຢ່າປຸງຫຼາຍ ດິງດິງເອີຍ ຈະພໍແລ້ວ ບໍ່ຈັກໃສ່ບັກນາວ ອ້າຍ ພໍ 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 ເບິ່ງ ບໍ່ເຮັດ ບໍ່ເຮັດ ບໍ່ຈັກໃສ່ບັກນາວ ບໍ່ຈັກໃສ່ນ້ຳຕານ. ບໍ່ປຸງລູກ ບໍ່ປຸງ ມັນແຊບແລ້ວນີ້ນະ. ໂນ ໂນ ຂອງເອື້ອຍຄິງ ເອົາມາລາຖ້ວຍເຈົ້າ ເຂົ້າຫອມ ເອົາບ່ວງອອກ. ໂນ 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 ໄປໂຮງຮຽນພີ່ນ້ອງ ຖ່າຍພາບ ພີ່ນ້ອງມາເບິ່ງໃກ້ໆ ຈະແຊບໄດ໋. ແຊບເນາະ ເປັນຕາແຊບເນາະ. ເອົາ ມາ ພໍແລ້ວ ພໍແລ້ວ ເຈົ້າ ເອົາຕ້ອງໄປ ຈະເອົາອີ່ຫຍັງ ຈະເອົາຢູ່ບໍ່ກ້ອນເລືອດນີ້ ຮະ ຈະມາກິນຫຍັງດິງດິງ ກິນລູກກິນ ກິນເຂົ້າປຸ້ນ ກິນເຂົ້າປຸ້ນ. ໂອ້ ຈະມັກເສັ້ນເນາະ. ກິນເຂົ້າປຸ້ນບໍ່? ຫຶ? ກິນເຂົ້າປຸ້ນບໍ່? ສະບາຍດີ ສະບາຍດີດູໄດ໋ ບໍ່ຈະເຫັນກ້ອງເພິ່ນກໍສະບາຍດີໂລດນະ. ອັນນະ ປ່ອຍລົງເດີ ຫຼາຍກໍໄດ້. ເອົາຫອມ ເອົາອັນນັ້ນ ຜັກ ເອົາບໍ່ລູກ ໃສ່ບໍ່? ບໍ່ມັກເນາະ ເອີ ບໍ່ມັກກໍບໍ່ໃສ່. ເອົາຜັກ ຫຶ? ເອົາຜັກ ເອົາຜັກ ເອົາ ເພາະຢ່າໃສ່ຫຼາຍ ປຸງເປັນປຸງ ຈະແມ່ນວ່າອັນນີ້ເຫັນແລ້ວກໍຢາກປຸງເນາະ. ນະ ພໍ່ກັບແມ່ພີ່ນ້ອງ ແມ່ດອນ ເອົາເລືອດໜ້ອຍດຽວເນາະ ເຫັນນະ. ແຕ່ໝູເນາະ. ມາກິນໝູ ກິນເຂົ້າແລ້ວຈັ່ງຊິໄປສົ່ງນັກຮຽນພີ່ນ້ອງ ເພາະວ່າຕອນນີ້ປະມານ 7 ໂມງເຄິ່ງນີ້ລະ. ອ້າວ ດຽວປຸງໃຫ້ພ້ອມ. ໃສ່ແລ້ວບໍ່ລູກ ກະທຽມຈຽວກໍມີໄດ໋ ນີ້ໆໆ ມັກຢູ່ບໍ່? ໃສ່ຢູ່ບໍ່ເຂົ້າຫອມ? ເອີ ບໍ່ມັກ. ພໍແລ້ວເດີ ໜ້ອຍໆເດີ ຮະ ເອົາມາ ຮະ ເຮໂລ ດີແທ້ເວີຍ ເຮໂລ ເຮໂລ ນີ້ຂອງແມ່ເອງ ດຽວແມ່ຕັກກ່ອນ. ກິນຊິບໍ່ໄດ້ເລີຍ ເປັນຫວັດ ໝູກໄດ້ເລີຍ. ໜາວອີ່ຫຼີເວີຍເນາະ ເຢັນເດີ ອາກາດ ເຢັນ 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 ເຢັນ. ຕົງໄຫນຕອນມັນສັບຍາກ ອັນນັ້ນເລີຍ ເຂົາຊິເອົາໄວ້ຈ້ະ. ພໍແລ້ວຂ້ອຍ ມາ. ມາກິນ. ເອົາໄຂ່ ກິນລູກ ກິນພໍແລ້ວ ກັບປຸງຫັ້ນພໍແລ້ວ ມັນແຊບແລ້ວລູກ ມັນແຊບແລ້ວ. ໂອ້ ແນ່ ຫັ້ນແຫຼະ ບ່ວງຈ້າ ເອົາກິນມາໆ ສະທູດເຂົ້າໃກ້ໆ ທີ່ຕັ່ງຫັ້ນ. ເພິ່ນມັກກິນຊີ້ນນະ ສາວດິງດິງ. ໂອ້ ອີ່ຫຼ້າກິນຄຳໃຫຍ່ເວີຍ. ແຊບບໍ່? ແຊບບໍ່? ອີ່ແມ່ເຮັດໃຫ້ກິນ. ຮະ? ແຊບແຮງ. ໂອ້ ແຊບຢູ່ບໍ່ລະ? ແຊບ. ນີ້ເຂົ້າຫອມ ອັນນັ້ນນ້ຳຂີງ. ເຈົ້າຮຽນ ປໍໃດແລ້ວລະ? ປໍ 3 ໄອ້ ປໍ 2. ກິນເຂົ້າ ກິນແລ້ວແມ່ຊິໄປສົ່ງໂຮງຮຽນ. ນີ້ເດ້ ຕັ້ງເອົາ ນັ່ງກິນ. ມື້ນີ້ກໍໄດ້ກິນຍາມເຊົ້າ ບໍ່ຢາກຄັກປານໃດເດ້ເພິ່ນ. ປິດໄປກ່ອນ. ແຊບບໍ່ລູກ? ກິນ ກິນ. ເຜັດໂພດບໍ່? ກ້ອນເບຍນີ້ມັນຄືແບບມັນບໍ່ສຸກແນ່. ໂອ້ ບໍ່ສຸກຈັ່ງໃດ ຕົ້ມບັກໂດນ ມັນເປັນແນວນີ້ແຫຼະ ມັນເປັນເລືອດອັນນັ້ນສົດ ມັນກໍຊິເປັນນິ້ມໆ. ຕົ້ມຕັ້ງແຕ່ເພາະໝູພຸ້ນ ເພາະວ່າ ເຜັດໂພດບໍ່ເອີຍ? ເອົາອີກບໍ່ ຜັກຫອມຈ້ະ? ເອົາ ຄືຈັ່ງໃສ່ໜ້ອຍດຽວນະ ມັນອັນນີ້ໂພດເນາະ. ເອົາ ແລ້ວກໍປຸງເອົາໃໝ່ ຂ້ອຍປຸງບໍ່ໄດ້ຊີມເຮີ້ຍ. ກິນລູກກິນ. ດຽວແມ່ນ້ຳຄິງຂໍໂຕກິນເຂົ້າກ່ອນພີ່ນ້ອງ ກິນແລ້ວກໍຊິໄປສົ່ງນັກຮຽນເນາະ. ກິນຫຼາຍໆເດີ ກິນມັນເບິດເດີ. ຫັ້ນ ພໍແລ້ວ ພໍແລ້ວ ພໍແລ້ວ. ພີ້ເດ້ ໄຂ່ເຈົ້າຍັງຢູ່ນີ້ ກິນໃຫ້ມັນເບິດກ່ອນ ບໍ່ແມ່ນຊິເອົາໃໝ່ໄປເລື້ອຍໆ. ເອີຍ ຫອມໄດ້ແລ້ວບໍ່ໄຂ່? ເອີ ໄດ້ແລ້ວເນາະ. ກິນ ໄປ ໄປບໍ່? ພີ້ມານັ່ງຂ້າງໜ້າ ພີ້ຂ້າງຫຼັງໃຫ້ເອື້ອຍນັ່ງ. ເຈົ້ານີ້ ເອີ້ນ ກິນຕິລະ. ເອົ້າ ອັດສາມອັດສີ່ເຮີ້ຍມື້ນີ້ ນັກຮຽນ ໄດ້ຢູ່ບໍ່ລູກ? ເອົາໄປກະຕາລົດ ມາ ມາ ໂດຍ ບໍ່ໄປ ແມວຮ້ອງເນາະ. ໄປ ບາຍບາຍ ບາຍບາຍ. ປາກຍັງມຸ້ມຢູ່. ນັ່ງດີໆ ນັ່ງດີໆ. ປຶ້ມ ປຶ້ມ ປຶ້ມ. ເຫັນແຕ່ຈຸກໜ້ອຍໆ ຜ່ານກ້ອງແມ່ເວີຍ. ຈຸກອີ່ດານີ້. ໂຮງຮຽນຢູ່ກັບບ້ານເນາະພີ່ນ້ອງ ສຳບາຍ. ເປັນໂຮງຮຽນບໍ່ໃຫຍ່ປານໃດດອກ. ປະມານ 30 ຄົນລະ ຮອດບໍ່ໂຮງຮຽນ ຢູ່ໃນໂຮງຮຽນ 30 ຄົນລະ ບໍ່ຮອດຊ້ຳບໍ່? 20 ປາຍເນາະ. ໂດຍ. ໄປ ຂອບໃຈເດີ. ເອົາກະເປົາ ເອົາກະເປົາ. ບາຍບາຍ. ຕັ້ງໃຈຮຽນເດີ. ເອີຍ ມາ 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 ຍົງ ຍົງກັບບັກພົນ ບັກຍົງອີພົນບໍ. ຕັດພາບມານະພີ່ນ້ອງ ຫຼັງຈາກໄປສົ່ງນັກຮຽນແລ້ວ ມາອັນນັ້ນ ເອົາອັນນັ້ນຂອງ ເຮີ້ຍ ເດ້ ເຫັນບໍ່ລະ? ໂອ້ ໜ້າແຖວນີ້ເຂົາບໍ່ທັນແລ້ວເນາະພີ່ນ້ອງເນາະ ຄືວ່າແຫຼະ ມັນອັນນັ້ນ ຄ່າຝົນເນາະ. ຊ່ວງນີ້ເພາະວ່າຝົນຕົກດູພີ່ນ້ອງເອີຍ ມື້ນີ້ເພາະວ່າເບິ່ງຄຶ້ມເບິດທີບ ຄຶ້ມເບິດທີບ ມືດເບິດທີບເນາະ. ມື້ໃດເຂົາກໍບໍ່ໄດ້ຕັດສະດວກວ່າຊັ້ນຊະ ມື້ໃດກໍຄາແຕ່ຝົນ. ໂອ້ ທີ່ຈິງມັນສຸກແຮງໄດ໋ ຄັນຝົນບໍ່ຕົກເຂົາແລ້ວແຕ່ດົນແລ້ວໃດ໋ ແຖວປາຍນານີ້ ເອີ ພີ່ນ້ອງ. ບາງໜ້າກໍຈົນຂອບນະ. ໂອ້ ເບິ່ງຕິ ຄືແນວນີ້ແຫຼະ ຕັດກໍບໍ່ເຕັມທີ່ເນາະ ຕັດກໍແບບວ່າ ຊິຕັດໄດ້ກໍຢ້ານຝົນຫ້ຳຊັ້ນນະ ຊິຕັດໄດ້ກໍຢ້ານຝົນຫ້ຳ ເອີຍ ໃຫຍ່ຫຼາຍ ມັນເຝົ້ານາເນາະ ສອງສ່ຽວມັນ ສອງອ້າຍນ້ອງມັນ ເຝົ້ານາໄດ້ນີ້ໄດ້ ຄັກຂະໜາດ. ໂອ້ຍ ໂອ້ຍ ແຖມຫູພ້ອມເລີຍພີ່ນ້ອງ ມັນຫູໄດ້ນີ້ ບໍ່ໃຫ້ເຈົ້າຂອງບາຍໄດ້ຈັບໄດ້ເດີ ຢ່າເຮັດນ້ອງເດີ ຍິນບໍ່? ຮັກນ້ອງເດີ ນັ້ນນະ ຮູ້ຄວາມເດີ ຄັກເວີຍ ຍິ້ມຫວານແດ່. ໂອ້ຍ ຍິ້ມທ່າຍິ້ມຫວານວ່າ ໂອ້ຍ ໝາຊິຫອມແກ້ມເດ້ເຮີ້ຍ ມັນຊິຫອມແກ້ມເດ້ເຮີ້ຍ ມັນຊິຈຸບເພິ່ນແລ້ວ ເຮີ້ຍ ມັນຊິຈຸບເພິ່ນແລ້ວ. ຈັບມືແດ່ ຈັບມືແດ່ ເອົ້າ ຈັບມືແດ່ ຄັກເວີຍ ຈັກໜ້ອຍຈັ່ງຊິເມືອພີ່ນ້ອງ ມື້ນີ້ກໍບໍ່ມີໃຜອອກມານະ ອ້າຍດອນເພິ່ນກໍຄາບໄປກ່ຽວເຂົ້າຊ່ອຍເຂົາເນາະ. ໂອ້ຍ ໜ້າຄືຊ້ຳແທ້ ໜ້າຄືຊ້ຳແທ້. ຮະ ອັນນີ້ມັນບານຕິ ອີຫຍັງລະໃສ່ ປິດຄລິບໃຫ້ແມ່ກ່ອນ ເອົາເນາະພີ່ນ້ອງ ແມ່ນ້ຳຄິງກໍຊິປິດຄລິບໄວ້ພຽງສ່ຳນີ້ເດີ ເດີ ພໍ້ກັນຄລິບໜ້າ ຂອບໃຈຂອບຄຸນ FC ທີ່ເຂົ້າມາເບິ່ງເດີ ຄລິບນີ້ຂໍໂຕລາ FC ກ່ອນເດີ ດຽວພໍ້ກັນຄລິບໜ້າພີ່ນ້ອງ ສະບາຍດີລູກ ສະບາຍດີ ສະບາຍດີປ້າລຸງ ບາຍບາຍ.